ເອົາ ພີ່ນ້ອງເອີຍ ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ. ບໍ່ວ່າຊິເຂົ້າຝາ ຫຼືວ່າທາສີລູກຕິ່ງ ເຊິ່ງມາມື້ເຊົ້ານີ້ຍັງທາສີຍັງບໍ່ທັນແລ້ວເນາະພີ່ນ້ອງ. ກໍຄືຕອນນີ້ກໍຖືວ່າທາສີນີ້ເສັດສິ້ນເປັນທີ່ຮຽບຮ້ອຍ ແລ້ວກໍແອ້ມຝາກໍເສັດສິ້ນເປັນທີ່ຮຽບຮ້ອຍຄືກັນເນາະ. ກໍມີແຕ່ວ່າຍາມແລງນີ້ທາງຊ່າງເພິ່ນນະ ບາງທີກໍອາດຈະໄດ້ໃສ່ບານປະຕູກັບໜ້າຕ່າງເນາະພີ່ນ້ອງເນາະ ແລະກໍຈະໄດ້ນີ້ແຫຼະ ກໍ່ແທ່ນບັນໄດ ແລະກະເຮັດຄັນໄດຂຶ້ນເນາະ. ຫຼັງຈາກນັ້ນກະຈະໄດ້ລົງໄປເຮັດເຮືອນຄົວພຸ້ນແຫຼະ ຫຼືວ່າຫ້ອງນ້ຳອີ່ຫຍັງມັນກະຄ່ອຍມາ. ນີ້ຄືອິດບລັອກ ຈະເອົາມາກໍ່ແທ່ນບັນໄດນີ້ລະ. ແລະເບິ່ງເພິ່ນຂົນບລັອກລົງມາພີ່ນ້ອງ. ແຫຼະເນາະພີ່ນ້ອງເນາະ. ດຽວບ່າວແອນຈະອັບເດດລອບໆໃຫ້ເບິ່ງອີກລອບໜຶ່ງວ່າຫຼັງຈາກທີ່ແລ້ວນີ້ງາມບໍ່ພີ່ນ້ອງ. ສຳລັບບ່າວແອນຄິດວ່າຖືວ່າງາມແລ້ວໃດ໋ ຖືວ່າອອກມານີ້ ໂອ້ ແບບວ່າສວຍສົດງົດງາມ ແບບວ່າກະທັດຮັດຫັ້ນນະພີ່ນ້ອງເອີຍ. ພໍຢູ່ພໍເຊົາ ຖ້າວ່າເຮົາກໍ່ເຮືອນຄົວອອກໄປແລ້ວມັນແຮ່ງກວ້າງບາດນີ້ ເພາະວ່າເຮັດຢູ່ເຮັດກິນກໍຢູ່ຕາລ່າງ ແລ້ວກໍທາງພື້ນນີ້ກໍຈະໄດ້ເທເດີພີ່ນ້ອງ. ຫຼາຍໆຄົນເພິ່ນກໍວ່າ ໂອ້ ເທພື້ນໃຫ້ເພິ່ນແດ່ເດີ ເທເນາະພີ່ນ້ອງ ແຕ່ວ່າຍັງບໍ່ທັນເທຫັ້ນເດ້. ພວກຫີນພວກຊາຍກໍມາເປັນທີ່ຮຽບຮ້ອຍ ແລ້ວກໍປູນນີ້ກໍມາແຫຼະ. ອັນນີ້ກໍຄືເອົາມາເທພື້ນ ແລ້ວກໍເອົາມາເຮັດບັນໄດພ້ອມເນາະ. ສ່ວນໄມ້ໂຕນີ້ກໍເອົາໄວ້ເຮັດເຮືອນຄົວເນາະພີ່ນ້ອງ ຫຼືວ່າຫ້ອງນ້ຳອີ່ຫຍັງຕ່າງໆນັ້ນລະ ເວົ້າງ່າຍໆກໍໄດ້. ກະຊັ້ນກໍຈະອັບເດດໃຫ້ລອບໆ ແລ້ວກໍຂຶ້ນໄປເບິ່ງອີກວ່າຫຼັງຈາກທີ່ແລ້ວນະ ຂ້າງບົນນະມັນຊິເປັນຈັ່ງໃດ. ບ່າວແອນວ່າແລ້ວ ຄັນເອົາມານະເຫຼືອ ຄັນບໍ່ເອົາມານະບໍ່ພໍ ໄມ້ໂຊລາ. ແມ່ນອີ່ຫຼີພີ່ນ້ອງເອີຍ. ແມ່ນບໍ່ ຊ່າງວຽກເຂົາເວົ້ານະ ນັ້ນເດ ເພາະວ່າມັນພໍດີກະເທີນຫັ້ນນະພີ່ນ້ອງ ມັນບໍ່ພໍເລັກໆນ້ອຍໆ. ກໍຖືວ່າງາມແລ້ວ ສ່ຳນີ້ກໍໄດ້ ຄັກແລ້ວສ່ຳນີ້. ເຮົາມາສ້າງເຮືອນຄົວອີກ ມັນຈັ່ງບໍ່ໄດ້ສ້າງມາຕິເປັນລົມ. ແມ່ນໆ ເປັນລົມເຮືອນຄົວເນາະ ເປັນລົມຫ້ອງນ້ຳ ຖ້າວ່າໄດ້ເຮັດຫ້ອງນ້ຳກໍເນາະ. ພີ່ນ້ອງເອີຍ ທາງຊ່າງກໍພັກຜ່ອນນະ ຫາກິນເຂົ້າແລ້ວມື້ກີ້ນີ້. ເປັນເວລາ 12 ໂມງກວ່າໆ ຊິເຂົ້າບ່າຍໂມງ ເພາະມັນຍັງແດດເດ້ ກໍພັກຜ່ອນເລັກໆນ້ອຍໆ ຫຼັງຈາກນັ້ນກໍເລີ່ມງານ. ນີ້ແຫຼະສີມືຜູ້ເຖົ້າພີ່ນ້ອງເອີຍ ຜູ້ເຖົ້າໄປເຮັດຫຍັງເພິ່ນກໍພຽນໄດ໋ ມີຄວາມອົດທົນສູງ ແດດບໍ່ຢ້ານ ຝົນບໍ່ຢ້ານ. ຄັນໄວລຸ້ນນະເຮັດໄວ ແຕ່ວ່າບໍ່ມີຄວາມອົດທົນ ເລັກໆນ້ອຍໆແມ່ນປົບໂລດ. ຄືບ່າວແອນຄືກັນ ໄຖນານີ້ໄວເດ້ ບ່າວແອນໄຖນານີ້ ຫາກເມື່ອຍໄວ ແລ່ນນຳລົດ ເລັ່ງໃສ່ ເລັ່ງໃສ່ ຕິແຕ່ລົດຊ້າ. ຖືວ່າເໝາະເຈາະ ເຮັດຕອກອອກຢູ່ພີ່ນ້ອງເອີຍ. ແລ້ວເຮັດຈັ່ງໃດບັດນີ້ ບານປະຕູນີ້ ກົບມາແຕ່ເຮືອນບໍ່ບັດນີ້? ຊິເອົາມາດາດນີ້ເລີຍບໍ່? ໃສ່ຕອນແລງນີ້ເລີຍບໍ່? ໂອ້ ຖ້າທັນກໍຕອນແລງເນາະ. ຖ້າວ່າບໍ່ທັນກໍກໍ່ແທ່ນບັນໄດໄປກ່ອນ. ເອົາ ພີ່ນ້ອງເອີຍ ອັບເດດລອບໆກ່ອນ. ດຽວຂຶ້ນໄປເບິ່ງຂ້າງເທິງກ່ອນ ຈັກໜ່ອຍຂຶ້ນບໍ່ໄດ້ເດ້ ຈັກໜ່ອຍເພິ່ນຊິກ່າຍຄັນໄດອອກນີ້ ງາກຄັນໄດ ມັນຈະຂຶ້ນບໍ່ໄດ້. ໂອ້ ສີສວຍສົດງົດງາມອ່ອງຕ່ອງ ພີ່ນ້ອງເອີຍ. ນີ້ແຫຼະ ສີລູກຕິ່ງ ລູກຕິ່ງ ຝັ່ງໄທກໍຮ້ອງບໍ່ຄືກັນ ບາງບ່ອນກໍຮ້ອງຄືກັນເນາະພີ່ນ້ອງ ແຕ່ລະພື້ນທີ່ກໍຈະຮ້ອງບໍ່ຄືກັນ. ເພາະວ່າບ່າວແອນເຮັດຄລິບຖາມ FC ຄືກັນບໍ່? ຊ່າງວຽງເຮັດງານບໍ່ຜ່ານ ໂຕນີ້ເຈົ້າລືມທາ. ຂ້ອຍບໍ່ທັນໄດ້ເກັບສີຂ້າງນອກເດ້ ຂ້ອຍບໍ່ທັນໄດ້ແລ້ວ. ເຂົາ ໂອ້ ຍັງເອີ້ນກິນເຂົ້າກ່ອນບໍ່ຕອນນີ້ນະ? ໂດຍ ໂດຍ. ອໍ ຊັ້ນແຫຼະ ຫັກເງິນເດືອນລົງລ້ານໜຶ່ງ ອັນລະລ້ານເລີຍເດ້. ເອີ ເຮັດຫ້າຫົກມື້ໄດ້ເງິນບໍ່ພໍລ້ານ ຊິຫັກຂ້ອຍເບິດເປັນລ້ານພຸ້ນບໍ່? ນີ້ແຫຼະພີ່ນ້ອງເອີຍ ມື້ແລງນີ້ຈະກໍ່ຂຶ້ນນີ້ແຫຼະນີ້. ເພາະວ່າຫຼາຍໆຄົນເພິ່ນວ່າ ໂອ້ ເທພື້ນເດີ ເພິ່ນວ່າ ປວກຍັງບໍ່ຂຶ້ນ. ດຽວເພິ່ນກໍເທເນາະ ຄັນກ່ອນຈະເທກໍຕ້ອງໄດ້ປັບພື້ນກ່ອນ ກ່ອນຊິເທຫັ້ນນະພີ່ນ້ອງ. ແລ້ວບັນໄດກໍເອົາແບບນີ້ ເວລາໄປຫັ້ນໄປນີ້ກໍງາກລົງມາເລີຍ ນີ້ ໄກ່ກໍບໍ່ຂຶ້ນເຮືອນ ນີ້ ຜູກເຊືອກໃສ່ນີ້ ເວົ້າມົ້ວ FC ຊິວ່າແຫຼະ ກໍເລີ່ມແຫ້ງແລ້ວພີ່ນ້ອງ ຖືວ່າເລີ່ມແຫ້ງແລ້ວ ດຽວຂຶ້ນມາກວດກາງານຢູ່ເທິງໃຫ້ FC ເບິ່ງກ່ອນ FC ກັບບ່າວແອນນີ້ກໍເບິ່ງໄປພ້ອມກັນໄດ໋ ບ່າວແອນເຫັນຢູ່ໃສ FC ກໍເຫັນນຳກັນ ຖືວ່າບໍ່ລື່ນກັນນະພີ່ນ້ອງເອີຍ ບ່າວແອນເຫັນ FC ກໍເຫັນ ຖືວ່າແຫ້ງແລ້ວ ມື້ແລງເພິ່ນກໍຈະໄດ້ທາອີກ ຍົກຕົວຢ່າງວ່າແບບນີ້ນີ້ ມັນບໍ່ແດງ ເພິ່ນກະຈະໄດ້ທາອີກລອບໜຶ່ງ ເພາະວ່າທາລອບໜຶ່ງນະ ມັນຍັງບໍ່ເກີນປານໃດຫັ້ນນະພີ່ນ້ອງ ມີແຕ່ວ່າປະໃຫ້ມັນແຫ້ງ ຕອນໂຕນີ້ກະ ບັດແລ້ວເພິ່ນກະຈະໄດ້ເອົາລູກໝູມາຂັດອອກ ຫຼືວ່າເພິ່ນຊິທາພື້ນບໍ່ກະວ່າກັນໄປເນາະ ຖືວ່າຄັກແລ້ວອັນນີ້ ແດງເຮັດອ່ອງຕ່ອງ. ເອົາ ພີ່ນ້ອງເອີຍ ກໍຫຼັງຈາກທີ່ແອ້ມແລ້ວເນາະ ຂ້າງເທິງກໍຈະໄດ້ປະມານນີ້ແຫຼະ ນີ້ ຖືວ່າຄັກຫຼາຍ ແບບກະທັດຮັດ ດູດີ ດູດີໄປໝົດ ດຽວບ່າວແອນຊິເຂົ້າໄປເບິ່ງຂ້າງໃນກ່ອນ ກໍຖືວ່າເປັນສອງຫ້ອງເດີພີ່ນ້ອງເດີ ຫ້ອງທາງໃຕ້ ແລ້ວກໍທາງເໜືອ ທາງເໜືອ ແລ້ວກໍທາງໃຕ້ຫັ້ນນະ ແຕ່ວ່າໂຊນໂຕນີ້ມັນຈະຫ້ອມແດ່ ເພາະວ່າເຮືອນເຮົາມັນກໍບໍ່ໄດ້ກວ້າງແຮງ ແຕ່ວ່າຂັ້ນສອງຫ້ອງເນາະ ເພື່ອນ້ອງຕິກນ້ອງມິກຊິມາ ຄືວ່າວັນທີ 11 ໄດ໋ມື້ນີ້ ເຫັນບ່າວບອດຄຸຍອັນໃນໂທລະສັບ ເພິ່ນວ່າທີ 11 ແຕ່ວ່າທາງນ້ອງແຕກໍບໍ່ຄ່ອຍຈະສະດວກປານໃດຫັ້ນແຫຼະ ໜຶ່ງມາ ເພິ່ນກໍເກງໃຈທາງຜົວແດ່ ຖ້າວ່າມາແລ້ວເພິ່ນນະວ່າຊິເອົາໃຫ້ພໍ່ຈ້ອຍເປັນຄົນດູແລທາງນ້ອງຕິກນ້ອງມິກເນາະ ບ່າວແອນກໍເຄີຍໄປຖ່າຍນ້ອງຕິກນ້ອງມິກຕັ້ງແຕ່ເພິ່ນຍັງຢູ່ເຮືອນຫຼັງນັ້ນ ເຄີຍໄປເທື່ອໜຶ່ງເນາະພີ່ນ້ອງເນາະ 2 ປີນີ້ແຫຼະທີ່ບ່າວແອນເຄີຍໄປຖ່າຍທາງນ້ອງເພິ່ນນະ ຖ້າປັດຈຸບັນນີ້ກໍ ຈົນກະທັ່ງເພິ່ນໄປຢູ່ຝັ່ງໄທກະຍັງບໍ່ໄດ້ຖ່າຍເພິ່ນເລີຍເນາະ ຫ້ອງນີ້ກະຊິຈະຈໍ້ແດ່ເດີພີ່ນ້ອງ ກະປະມານ 2 ແມັດ 2 ແມັດ 30 2 ແມັດ 30 ທາງຕັດນີ້ ແຕ່ວ່າທາງກວ້າງນີ້ກະປະມານ 3 ແມັດນີ້ແຫຼະເນາະ ແຕ່ວ່າໂຕນີ້ນະມັນຈະກວ້າງກວ່າກັນເດີພີ່ນ້ອງ. ບ່າວແອນຄິດວ່ານ້ອງແຕໜ້າຈະຮັກຫ້ອງນີ້ ເພາະວ່າຫ້ອງມັນກໍເປັນຫ້ອງທີ່ໃຫຍ່ ຫ້ອງທີ່ໃຫຍ່ ເພາະວ່າທາງຊ່າງເພິ່ນກໍວ່າເລັ່ງຢາກໃຫ້ມັນແລ້ວກ່ອນສົງການ ຫຼືວ່າກ່ອນປີໃໝ່ ເລື່ອງເຮືອນນີ້ມັນແລ້ວຢູ່ເນາະ ແຕ່ວ່າເລື່ອງຫ້ອງນ້ຳຫ້ອງຄົວອາດຈະບໍ່ທັນໂຕນີ້ເນາະພີ່ນ້ອງ ຫຼືວ່າທັນກໍແຮງດີ. ຫຼັງຈາກທີ່ແອ້ມແລ້ວກໍເປັນແບບນີ້ແຫຼະນີ້ ບ່າວແອນກໍບໍ່ຮູ້ເປັນຫຍັງ ຄືຊິເຈັບ ເຈັບກັນຄໍພີ່ນ້ອງເອີຍ ຄ້າຍໆແບບວ່ານອນຕົກໝອນ ແຕ່ວ່າບໍ່ໄດ້ຕົກໝອນດອກ ເຈັບຕັ້ງແຕ່ກາງເວັນມື້ວານນີ້ ກໍບໍ່ຮູ້ເປັນຫຍັງ ເວລາແງນນີ້ຕ້ອງປິ່ນເບິດກະໂຕ ນີ້ຖືວ່າໂອເຄພີ່ນ້ອງເອີຍ ມື້ແລງນີ້ກໍບາງທີກໍໃສ່ໜ້າຕ່າງ ຫຼືວ່ານີ້ແຫຼະ ເຮັດບໍລິເວນອ້ອມໆນີ້ແຫຼະເນາະພີ່ນ້ອງເນາະ ກໍຄືຕອນນີ້ນະ ເສົາເຮືອນຄົວນ້ອງແຕນະຍັງບໍ່ທັນມາເນາະພີ່ນ້ອງເນາະ ຍັງຖ້າເສົາເຮືອນຄົວ ຫຼັງຈາກທີ່ເສົາເຮືອນຄົວມາແລ້ວ ເຮົາກະຈະໄດ້ທຳການຕໍ່ອອກໄປອີກໜ້ອຍໜຶ່ງເນາະ ແລ້ວກໍມີ FC ຫຼາຍໆຄົນກໍວ່າ ໂອ້ ບ່າວແອນຕັ້ງລູກຕິ່ງຄືຕັ້ງຖີ່ແທ້ ເພິ່ນກໍບໍ່ຖີ່ເນາະພີ່ນ້ອງເນາະ ແລ້ວກໍບໍ່ຖີ່ບໍ່ຫ່າງ ກໍແລ້ວແຕ່ຄວາມມັກຂອງແຕ່ລະບຸກຄົນພີ່ນ້ອງເນາະ ອີກຢ່າງເຮົາກໍມີໜ້າທີ່ແຄ່ອັບເດດໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງ ເພາະວ່າເຮົາກະນີ້ແຫຼະ ບໍ່ໄດ້ທຳໜ້າທີ່ເປັນສະພານບຸນ ມີແຕ່ວ່າມາຖ່າຍສ່ວນຮ່ວມກັບໝູ່ຄູ່ເນາະ ເຮົາຊິຕິຫຼາຍກະຕິບໍ່ໄດ້ເດ້ພີ່ນ້ອງເອີຍ ຈົນໄດ້ເບົາອີ່ຫຼີຕີເຮັດໄດ້ ອັນນີ້ກໍເວົ້າຫຍອກເບົາອີ່ຫຼີເນາະ ພີ່ນ້ອງເອີຍ ກະຖືວ່າອອກມາງາມ ງາມຫຼາຍ ຖືວ່າຄັກ ຄັກ ຄັກ ບໍ່ມີບ່ອນຕິແລ້ວໄດ໋ບາດນີ້ພີ່ນ້ອງເອີຍ ແນມເບິ່ງວ່າ ຫຼາຍໆຄົນກໍ ໂອ້ ບໍ່ຮ້ອນບໍ່ ເພິ່ນວ່າ ກໍບໍ່ເປັນຫຍັງພີ່ນ້ອງ ເພາະວ່າທາງຕາລ່າງນີ້ເຮົາຍັງຈະເທພື້ນ ຫຼືວ່າທຸ່ນບ້ານເຮົາຍັງຊິເທພື້ນ ຫຼືວ່າເທຄອນກຣີດຢູ່ ມັນກະຍາມຮ້ອນໄປຊີ້ກໍຢູ່ບໍ່ໄດ້ດອກ ຂະໜາດເຮືອນບ່າວແອນແທ້ໆກໍຍັງຢູ່ບໍ່ໄດ້ ມີແຕ່ວ່າຍາມກາງເວັນຊີ້ກໍອອກໄປຢູ່ນອກ ຄືເຮົາເປີດພັດລົມມັນກະແຫ້ມ ແລ້ວວ່າງ່າຍ ມັນແຫ້ມ ມັນບໍ່ຄືເຮົາໃຊ້ແອເດ້ພີ່ນ້ອງ ມັນເຢັນ ອາກາດມັນເປີດພັດລົມບໍ່ໄດ້ ຖືວ່າໂອເຄແລ້ວ ກໍມີແຕ່ວ່າຕອນຕໍ່ໄປນີ້ທາງຊ່າງເພິ່ນກໍຊິເຮັດແທ່ນບັນໄດ ເພາະວ່າເບົາອີ່ຫຼີກັບບ່າວບອດນະອອກໄປຊື້ອິດບລັອກມາ ປັດຈຸບັນນີ້ກໍ ໂອ້ ພີ່ນ້ອງເອີຍ ເລື່ອງນ້ຳມູກນ້ຳມັນກໍຖືວ່າແພງ ແພງຫຼາຍ ແພງກະດອກກະເດຍ ລິດລະ 57 ປາຍ ເກືອບຮອດ 58 ເກືອບຮອດ 100 ບາດແລ້ວໄດ໋ ຕົກລົງລາວໆປະມານ 80 ບາດ ປະມານພຸ້ນແຫຼະພີ່ນ້ອງເອີຍ. ປັດຈຸບັນນີ້ນະ ນ້ຳມັນລົດກະບະ ຖ້າວ່ານ້ຳມັນລົດຈັກກະ 64 ບາດ ຖືວ່າແພງ. ບໍ່ຮູ້ວ່າຊິເຮັດນາໄດ້ບໍ່ປີນີ້ ຖ້າເປັນໄປຊີ້ ມັນຍັງຂຶ້ນທຸກມື້ພີ່ນ້ອງ ມັນບໍ່ໄດ້ລົດລົງ ມັນຂຶ້ນ ຂຶ້ນ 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 ຂຶ້ນເລື້ອຍໆ ຂຶ້ນເທື່ອໜຶ່ງເທື່ອລະ 5000 ເທື່ອລະ 10 ບາດ 20 ບາດ ມັນຂຶ້ນເທື່ອໜຶ່ງ ມັນຂຶ້ນ ຂຶ້ນເກີນຫັ້ນນະພີ່ນ້ອງ ມັນຂຶ້ນແບບວູບໆ ມັນກວ່າແຮງງານເຮົາ ແຮງງານພັດໄດ້ເລັກໆນ້ອຍໆ ທີນີ້ຄ່າຄອງຊີບກໍແພງ ແຕ່ວ່າບໍ່ຮູ້ວ່າເປັນຫຍັງຄ່າເຂົ້າມັນຄືຖືກ ກິໂລລະ 5000 5000 ນີ້ຕົກເປັນເງິນໄທກໍປະມານ 12 ບາດເນາະພີ່ນ້ອງເນາະ ປະມານກັບຢູ່ໄທນັ້ນແຫຼະ ເວົ້າງ່າຍໆກໍໄດ້. ເອົາ ຄັນຊັ້ນກໍຊິອັບເດດລອບໆໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ກະຫຼັງຈາກນັ້ນກະຈະໄດ້ອັບເດດໄປເລື້ອຍໆ ຖືວ່າງາມຫຼາຍ ງາມແບບກະທັດຮັດ ກໍຄືໂຕນີ້ນະ ເພິ່ນຍັງຈະທາສີຢູ່ເດ້ພີ່ນ້ອງ ແຕ່ວ່າເພິ່ນນະຍັງບໍ່ໄດ້ທາ ຄ່ອຍເຮັດຄ່ອຍເກັບໄປ. ແຕ່ວ່າສີເສົານີ້ມັນກະຈະອອກສີແດງໆ ອ່ຳໆ ເດີພີ່ນ້ອງ ເພາະວ່າເສົາໄມ້ຕາຍ ຖ້າວ່າເສົາໄມ້ເປັນມັນກະຈະອອກແບບວ່າເຫຼືອງໆ ຄືໂຕນີ້ເພິ່ນກໍຊິທາເບິດໄດ໋ນີ້ ບໍ່ແມ່ນວ່າບໍ່ທາເດ້ພີ່ນ້ອງ ທາເບິດນີ້ ແຕ່ວ່າຍັງບໍ່ທັນທາ. ຄືໜ້າຕ່າງ ຫຼືວ່າປ່ອງອ້ຽມກໍທາເບິດ ໂຕໃນກໍຈະໄດ້ປະມານນີ້ແຫຼະນີ້ ກໍໂອເຄແລ້ວ ຄັນວ່າເຮົາຊິອ້ອມເພິ່ນໄປພຸ້ນ ມັນກໍຊິສິ້ນເປືອງໄປອີກ ມັນກໍບໍ່ເປັນຫຍັງດອກເນາະ. ມີແຕ່ວ່າອັບເດດໃຫ້ເບິ່ງອີກ ແຕ່ລະຂັ້ນຕອນ ຫ້ອງໂຕນີ້ຫ້ອງນ້ອຍ ແຕ່ວ່າຫ້ອງໂຕນີ້ໜ້າຈະໃຫຍ່ເນາະພີ່ນ້ອງເນາະ ໃຫຍ່ກວ່າກັນ. ໂຕນີ້ກໍຈະເປັນປະຕູດ້ານຫຼັງ ຫຼືວ່າໜ້າຕ່າງດ້ານຫຼັງນັ້ນແຫຼະ. ຫຼັງຈາກຕື່ນເຊົ້າມາກໍຄອຍເບິ່ງສວນຢາງ ເພາະວ່າບໍລິເວນນີ້ດິນມັນກໍຄ່ອນຂ້າງຈະງາມຫັ້ນນະພີ່ນ້ອງ ເພິ່ນກໍມັກປູກສວນຢາງ ກາຍພື້ນທີ່ໂຕນີ້ລົງໄປໜ້າສວນຢາງຄ່ອນຂ້າງຈະຫຼາຍ ຫຼາຍແຮງ ຮອດບ້ານດົງພຸງ ເມືອງໄຊບູລີ ເມືອງໄຊບູລີ ແລ້ວກໍພຸ້ນແຫຼະ ຂ້າມໄປນະຄອນພະນົມພຸ້ນແຫຼະພີ່ນ້ອງເອີຍ ອຳເພີທາດພຸ້ນແຫຼະ ຖືວ່າກໍບໍ່ໄກຈາກນີ້ໄປກໍໄດ້. ຖ້າວ່າໄປທ່ຽວທາດພະນົມນີ້ກໍມ່ວນເດ້ ແຕ່ວ່າເຮົາກໍບໍ່ໄດ້ໄປດອກ ມັນເວົ້າເລື່ອງງົບປະມານ ຖ້າວ່າໄປກໍຖືວ່າໂອເຄພີ່ນ້ອງເອີຍ ທຸກສິ່ງທຸກຢ່າງຖືວ່າຄັກ ຄັກ ຄັກ ຖ່າຍທຸກບ່ອນໃຫ້ FC ເບິ່ງເລີຍ. ກະໄມ້ນີ້ທີແລກໆນະ ມັນຖີ່ໆເດ້ພີ່ນ້ອງ ແລ້ວທີນີ້ມັນຫ່າງ ມັນຄ້າຍໆວ່າມັນຫ່ຽວ ທີແລກໆມັນກະຕິດໆກັນຫັ້ນແຫຼະ ແຕ່ວ່າດົນໄປດົນໄປແລ້ວມັນຫ່າງ ມັນເປັນປ່ອງຫັ້ນນະ ເວົ້າງ່າຍໆກໍໄດ້. ກໍຖືວ່າແລ້ວແລ້ວ ຈັກໜ້ອຍເພິ່ນກໍທາ ທາໄປເລື້ອຍໆ. ໂຕນີ້ກໍຈະເປັນໂຊນເຮືອນຄົວເນາະພີ່ນ້ອງ ເຮືອນຄົວນີ້ 4 ແມັດ 5 ແມັດພຸ້ນໃດ໋ ຖືວ່າກວ້າງ ຈາກໂຕບ້ານແຕ່ນີ້ໄປນີ້ປະມານຕົ້ນກ້ວຍພຸ້ນເນາະພີ່ນ້ອງ. ຄືຊິເຮັດບ່ອນນອນອີກໄດ໋ບ່ອນນີ້ ຫ້ອງໜຶ່ງ ແລ້ວກໍທາງນັ້ນກໍເປັນເຮືອນຄົວ ແລ້ວກໍຫ້ອງນ້ຳ ກໍເຮັດລວມໆກັນໄປເລີຍ ກໍຖືວ່າໂອເຄເນາະພີ່ນ້ອງເນາະ ກໍຖືວ່າເສັດສັບ. ຫຼັງຈາກທີ່ເຮັດໂຕນີ້ແລ້ວ ກໍຖືວ່າຫຼັງສົງການພຸ້ນແຫຼະ ໜ້າຈະເສັດສິ້ນວຽກໂຕນີ້ ເພາະວ່າມັນກະອີກບໍ່ດົນເດ້ ມື້ນີ້ກະທີ 5 ແລ້ວ ທີ 5 ແລ້ວກະທີ 12 13 ເພິ່ນກໍເລີ່ມຫຼິ້ນແລ້ວເດ້ ຍັງອີກ 4-5 ມື້. ກໍຖືວ່າໃກ້ ໃກ້ຈະເຖິງແລ້ວ ບໍ່ຮູ້ວ່າຈະເອົາເງິນທາງໃດເດ້ ຫຼິ້ນປີໃໝ່. ປີໃໝ່ນີ້ກໍມີແຕ່ວ່າອວຍພອນໃຫ້ FC ທຸກຄົນເດີນທາງກັບມາບ້ານ ບໍ່ວ່າຜູ້ໃດຢູ່ກຸງເທບ ຫຼືວ່າທາງຝັ່ງລາວ ກໍເດີນທາງມາຢ່າງສະຫວັດດີພາບ ຮອດເຮືອນຮອດຊານ ມາຢ້ຽມຢາມແມ່ຕະຫຼອດປອດໄພ ແລ້ວກໍກັບໄປສູ່ງານຕໍ່ ຫຼັງຈາກທີ່ມາຢ້ຽມມາຢາມພວກເພິ່ນ ຫຼືວ່າມາລົດນ້ຳຂໍບຸນຂໍຄຸນນຳພໍ່ແມ່ພີ່ນ້ອງ ຫຼືວ່າໃຜກໍຕາມເນາະ. ເວົ້າໄປຜູ້ດຽວເດ້ພີ່ນ້ອງ ບັນຍາຍໄປຜູ້ດຽວເດ້ຕອນນີ້ນະ ເວົ້າຜູ້ດຽວ. ສ່ວນແມ່ນວ່າເສົາໂຕນີ້ ຫຼັງຈາກທີ່ເຮັດເສັດສິ້ນ ກໍຈະທຳການເຄຍພື້ນທີ່ ແລ້ວກໍອອກໄປເຮັດຮົ້ວ ຕັດເຄິ່ງນີ້ເຮັດຮົ້ວ ແລ້ວກໍໄປເຮັດປະຕູເຂົ້າ ປະຕູໃຫຍ່ນະພີ່ນ້ອງ ມັນກໍຈະແໜ້ນໜາ. ປວກນີ້ຮ້ອງໄຫ້ຫາພຸ້ນແຫຼະນີ້ນະ ສຳລັບປວກນະ. ແຕ່ວ່າດິນນີ້ກະ ຕົ້ນກ້ວຍນີ້ກໍຈະເປັນຂອງນ້ອງແຕ່ເລີຍແຫຼະ ເພາະວ່າມັນຢູ່ໃນພື້ນທີ່ຂອງເພິ່ນເດ້. ແຕ່ກ່ອນມັນເປັນພື້ນທີ່ຂອງບ່າວໂອລິແຫຼະ ທີນີ້ບ່າວໂອລິຂາຍເດ້ ແຕ່ກ່ອນເພິ່ນກໍເລີຍມາຂໍປູກໃສ່ໃນພື້ນທີ່ໂຕນີ້. ສ່ວນໂຕນີ້ຈະເປັນນ້ຳທີ່ເອົາມາໃຊ້ພີ່ນ້ອງ ເອົາມາໃຊ້ແບບວ່າເຮັດຢູ່ເຮັດກິນປັດຈຸບັນນີ້ແຫຼະ ຖືວ່າໂອເຄ. ແຕ່ວ່າມັນກະ ຖ້າວ່າເຮັດແທ່ນນ້ຳມັນກໍງ່າຍເນາະພີ່ນ້ອງເນາະ ຢາກໄດ້ຢູ່ບໍ່ແອ່ນກໍໄດ້ ແຕ່ວ່າບໍ່ມີເງິນຊື້. ສ່ວນນ້ຳໂຕນີ້ ຫຼາຍໆຄົນວ່າເປັນຍ້ອນບໍ່ອິ້ວ ຫຼືວ່າບໍ່ຍວກ ກະອິ້ວຕະຫຼອດເວລາ ຫຼືວ່າຍອກຕະຫຼອດເວລາເນາະພີ່ນ້ອງ ແຕ່ວ່າມັນຂຸ້ນຄືເກົ່ານັ້ນແຫຼະ ບໍ່ຮູ້ວ່າມັນເປັນຫຍັງ ມັນຂຸ້ນຄືເກົ່ານີ້ແຫຼະ. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ ກໍອັບເດດ ຫຼືວ່າຣີວິວໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງທີລະຂັ້ນທີລະຕອນ ກໍລໍຊຸມບ່າວໂອລິກັບບ່າວບອດເພິ່ນໄປຊື້ອິດບລັອກມາ ຫຼັງຈາກນັ້ນກໍຈະໄດ້ລົງມືເຮັດຕໍ່ເນາະ. ຄືມື້ນີ້ວຽກກະມັນກະບໍ່ຫຼາຍແລ້ວ ເພາະວ່າເຂົ້າຝາກະເສັດສິ້ນເປັນທີ່ຮຽບຮ້ອຍ ກະແຄ່ຍັງແຕ່ໜ້າຕ່າງກັບເກັບສີຢູ່ລຸ່ມຢູ່ເທິງ ຕາມເສົາ ຕາມ ອັນຫຍັງຕ່າງໆ ທີ່ຍັງບໍ່ທັນໄດ້ເກັບຫັ້ນລະພີ່ນ້ອງເອີຍ. ກໍຖືວ່າອອກມາງາມ ນ້ອງແຕກະຕຽມພ້ອມຈະມາບ້ານແລ້ວ ປັດຈຸບັນນີ້ກໍໄດ້ ທີ 12 ນີ້ ຫຼືວ່າ 11 ນີ້ຫັ້ນເດ ມາພໍດີເລີຍພີ່ນ້ອງເອີຍ. ໂອ້ ຊຸມບ່າວບອດກັບບ່າວໂອລິກໍມາພໍດີ ໄປເອົາອິດບລັອກມາ ຂີ່ລົດໃຫຍ່ບ່າວບອດ ນ້ຳມັນກະແພງ ແຕ່ວ່າມັນກະເວລົດຊິຍາກແດ່ພີ່ນ້ອງ ເພາະວ່າທາງໂງ່ມັນແບບວ່າແຄບໆຫັ້ນນະ ຕ່າງຄົນກໍຕ່າງບໍ່ຢາກຈົ່ງເດ້. ອັນທີ່ຈິງແລ້ວຖ້າວ່າເຮົາຈົ່ງປະມານ 4 ແມັດນີ້ກໍຊິໂອເຄ ຈົ່ງທາງລົດໃຫຍ່ເພື່ອມັນໂງ່ງ່າຍ ຖ້າວ່າທາງລົດນ້ອຍມັນກະຍາກແດ່ຫັ້ນແຫຼະ. ອໍ ຈັ່ງໃດກໍໄດ້ ຖ້າວ່າຂີ່ລົດໃຫຍ່ນີ້ຄືຊິເຢັນ ຖ້າວ່າຂີ່ລົດຈັກນີ້ກໍຮ້ອນ ຄືບ່າວແອນນີ້ກໍຖືວ່າຮ້ອນຫຼາຍ ໂຄດຮ້ອນກໍວ່າໄດ້ ບໍ່ແມ່ນຮ້ອນນ້ອຍໆ ໂຄດຮ້ອນ. ເອົາ ອັນນີ້ ຖອຍລົດເຂົ້າມາແລ້ວໄດ໋. ໂອ້ ແຮງເລີດບ່າວບອດນີ້ ພີ່ນ້ອງເອີຍ ແຮງຫຼາຍ ນາໂທ້ ລວຍແຮງເລີຍບ່າວບອດ ມີລົດໃຫຍ່. ນີ້ຄືອິດບລັອກ ຈະເອົາມາກໍ່ແທ່ນບັນໄດ ນີ້ລະບລັອກ ພີ່ນ້ອງເອີຍ ປະມານ 20 ປາຍກ້ອນ ປະມານນີ້ແຫຼະ ປະມານຊື່ໆໄດ໋ ບໍ່ຮູ້ວ່າຈັກກ້ອນກັນແທ້ຫັ້ນນະ ປະມານໃຫ້ເບິ່ງຊື່ໆ. ຄຸນບອດ ລົດຄຸນແຮງຈັງ ແຮງບໍ່ໄດ້ ແຮງມາກ ແກ່ໄດ້ເປັນ 10 20 ກ້ອນ 30 30 ແມ່ນ ລົດງາມເນາະ ຄັກບໍ່ ຂີ່ລົດໃຫຍ່ ເຢັນບໍ່? ເຢັນບໍ່? ກໍເຢັນນັ້ນແຫຼ້ວເນາະ ໃຜເຢັນກວ່າລົດຈັກ? ຮະ? ໃຜເຢັນກັບລົດຈັກ? ເອົ້າ ເດັ່ນນະນີ້ ເອົ້າ ລົດເພແລ້ວ ລົດເພແລ້ວ ເອົ້າ ໂອ້ ໂອ້ ຂ້ອຍແຮງໄຂບໍ່ເປັນແລ້ວ ຂ້ອຍຍັງບໍ່ເຄີຍໃຊ້ບາດນີ້ ເບິ່ງຂ້ອຍອັນຈອບລູກຂ້ອຍກໍໄດ້ຢູ່ ອໍ ພຸ້ນແຫຼະ ຫຼິ້ນກັບໝອກທິງພຸ້ນແຫຼະ. ຄຸນຂັບລົດເລັວມາກ ເລັວປານໃດນະ ໄວມາກ ໄວ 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 ຄຸນຂັບລົດໄວມາກ. ຄຸນຂັບລົດໄວມາກ 30 ກ້ອນ ກ້ອນລະ 4-5 ພັນ ຜູ້ແພງອີ່ຫຼີ ບລັອກກໍໄດ້ ອຸ້ຍ ມີແຕ່ແນວແພງໆ. ຄຸນໄປນັ່ງແທນຜົມທຳໄມ? ນ້ອງເອີຍ ນີ້ແຫຼະ ເພິ່ນຈະທຳການເທແທ່ນບັນໄດໄດ້ບາດນີ້. ນີ້ເດ້ ຖືວ່າມື້ນີ້ນະ ວຽກນີ້ກໍ່ບັນໄດເນາະ ວຽກມັນຊິເບິດແລ້ວເດ້. ມີແຕ່ວ່າເຮົາເທໄວ້ໃຫ້ມັນແຫ້ງໆເນາະ ແລ້ວມື້ອື່ນມາເຮົາກໍປາດໄມ້ເຮັດຄັນໄດເລີຍ. ກໍ່ໄວ້ມື້ນີ້ ກໍ່ໄວ້ພີ່ນ້ອງ ເທພື້ນພ້ອມ ກໍ່ພ້ອມ ເອົາ ຖືວ່າໂອເຄແລ້ວ ຊ່ຳນີ້ກໍໄດ້. ແລະ ເບິ່ງເພິ່ນຂົນບລັອກລົງມາພີ່ນ້ອງ. ຍັງເບິ່ງເພິ່ນຂົນນີ້ແຫຼະ ຍັງບັນຍາຍຢູ່ເດ້ ຍັງບໍ່ຮອດ 20 ນາທີ. ດ້ຍິນສຽງຂ້ອຍບໍ່? ຜູ້ໃຫຍ່ນີ້ດຸແຮງເນາະ ເກັ່ງແຮງ. ປົກຫຍັງ? ປົກເຮັດຫຍັງນະ? 30 ກ້ອນ. ນີ້ແຫຼະເນາະ ພີ່ນ້ອງ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂ້ອຍຂໍໂຕຈົບຄລິບກ່ອນ. ກໍມີແຕ່ວ່າ EP ໜ້າ EP ໃນກໍມີແຕ່ວ່າມາເບິ່ງເພິ່ນເຮັດນີ້ແຫຼະ ແມ່ນ ແຕ່ວ່າ EP ນີ້ກໍຖືວ່າອັບເດດເສັດສິ້ນແລ້ວ. ເອົາ ໄປກ່ອນພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.